ມັນດົນ. ນ້ອງຊາຍ ຄືບໍ່ແມ່ນນ້ອງຊາຍ ຄືແມ່ນຄົນອື່ນນີ້. ເອົາ ກໍເບິ່ງຕົວຈິງ ຄິດໄປແນວນັ້ນເດ້. ແຕ່ວ່າທາງນ້ອງຊາຍນີ້ຄືພະຍາຍາມ ນ້ອງຊາຍເຂົາຮູ້ ເຂົາຮູ້ແຫຼະ ເຂົາບັດຄິດຮອດ ເຂົາພັດອັນນັ້ນ. ຮ້ອນ ມື້ໃດກໍຮ້ອນຄືເກົ່າ ວ່າຝົນຊິຕົກຫຼືບໍ່ຕົກກໍຮ້ອນ ພີ່ນ້ອງເອີຍເນາະ. ໃຄແດ່ ຊ່ວງນີ້ເພິ່ນກະຍັງບໍ່ໄດ້ຈູດໄຮ່ປານໃດເນາະ. ຊ່ວງໃດເພິ່ນຈູດໄຮ່ນີ້ ປ້າ ຍັງຮ້ອນແຮງກວ່ານີ້ ພີ່ນ້ອງເອີຍ. ພາໂດ ຍ່າງມາຊ່ຳນີ້ກະເຊົາ ພີ່ນ້ອງເອີຍ. ເປັນນຳເຮົາຕຸ້ຍນີ້ບໍ່ເນາະ ຕຸ້ຍຫຼາຍມັນກະເມື່ອຍເດ້ ພີ່ນ້ອງ ຍ່າງໜ້ອຍໜຶ່ງກະເມື່ອຍເດ້ ຫອບເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ພໍດີຊິໄປຫາທາງພໍ່ຕູ້ປືນແກັບກ່ອນ. ພໍດີວ່າມີທັງຫຼານສາວລາວເນາະ ຕິດຕໍ່ມາຫາທາງບ່າວບຸນວ່າ ນ້ອງຊາຍລາວເນາະ ຊິເດີນທາງນັ່ງລົດສາຍທາງມາມື້ອື່ນວ່ານະ. ແລ້ວບັດນີ້ມາຮອດພີ້ລະ ບໍ່ຈັກບ້ານລາວເນາະ ແຕ່ບໍ່ຮູ້ວ່າເພິ່ນຊິເດີນທາງມາຊ່ວງໃດເນາະ. ເພາະວ່າຕາມຫຼານລາວເວົ້ານະວ່າ ຊິປະມານ 3 ໂມງແລງ ພີ່ນ້ອງເອີຍເນາະ. ມາຮອດພີ້ກະບໍ່ຮູ້ວ່າຈັກໂມງເນາະ ເພາະວ່າມັນກະໄກເຕີບເດ້ ພີ່ນ້ອງເອີຍ. ລົດໂດຍສານຊ້ຳເນາະ ມາຈາກສາລະວັນມາເຊໂປນນີ້ເນາະ ບໍ່ຮູ້ວ່າເພິ່ນຊິມາຮອດຈັກໂມງ. ແລ້ວທີນີ້ທາງຫຼານເພິ່ນວ່າໃຫ້ບ່າວບຸນນີ້ພາມາຫາທາງພໍ່ຕູ້ແດ່ເນາະ ແຕ່ວ່າເພິ່ນຊິໄດ້ໂອ້ລົມກັນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນຕອນແດດຮ້ອນໆນີ້ແຫຼະ ພີ່ນ້ອງເອີຍ. ຍ່າງໄປໃສມາໃສກະເມື່ອຍແຮງ ມັນຮ້ອນແຮງ ພີ່ນ້ອງເອີຍ. ຕົກແລ້ວມັນກະຮ້ອນຄືເກົ່າເນາະ. ເຮັດໄຮ່ເຮັດສວນກະເມື່ອຍໄວເນາະ. ໄປຊະພີ່ນ້ອງ ຈັ່ງໃດກະໄປຫາທາງພໍ່ຕູ້ປືນແກັບກ່ອນ ລາວຈັ່ງໃດພີ່ນ້ອງເອີຍເນາະ. ໄປເນາະ ເປັນຈັ່ງໃດ ຢູ່ເຮືອນຢູ່ຊານຢູ່ບໍ່ເດ້ມື້ນີ້? ໂອ້ ແນມຂຶ້ນໄປເຫັນແຕ່ດາວເນາະ ຫ້ອຍມາບໆຢູ່ ພີ່ນ້ອງເອີຍ. ບໍ່ໄດ້ຂຶ້ນຈັກເທື່ອໄດ໋ເຮືອນລາວນີ້ເນາະ. ຮ້ອນແຮງ. ເຮັດຫຍັງໂຕນັ້ນ? ໂອ້ ອັນແຜ່ນສາກລາວກັນເນາະ ບໍ່ຢາກເຂົ້າປານໃດເນາະ. ບໍ່ຢາກປານໃດແຫຼະ ໝົດມື້ໄດ້ຢູ່ 30 ປາຍ 40 ປາຍ. ໂດຍ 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 ມານັ່ງຕາລາງພີ້ລະຊະເນາະ. ຮ້ອນ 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 ພີ່ນ້ອງເອີຍ. ເຮົາກໍມາແຕ່ຂຸດໜອງປານະ ຕູ້ຫັ້ນບໍ່? ໂອ້ ໂດຍ ໂດຍ ນັ່ງກ່ອນພີ່ນ້ອງເອີຍ ຮ້ອນແຮງເນາະ. ເອົາເນາະ ໂຕ ນັ່ງກ່ອນພີ່ນ້ອງເອີຍ ນັ່ງນຳພໍ່ຕູ້ກ່ອນ. ຈັບເຄາະໄປໃຊ້ລະຕຳ. ໂອ້ ເປັນຫຍັງນີ້? ເອົາ ຕົວນັ້ນກໍໄດ້. ໂອ້ຍເນາະ ເອົາ ເອົາ ໂອ້ ຢູ່ຜູ້ດຽວບໍ່ມື້ນີ້? ຜູ້ດຽວ. ເອົາ ສະບາຍດີເດີພີ່ນ້ອງເອີຍ ສະບາຍດີທາງພໍ່ຕູ້ເນາະ. ເມຍໄປຫາໜໍ່ໄມ້. ເມຍໄປຫາໜໍ່ໄມ້. ໂອ້ ກໍໄດ້ໃສ່ຊຸດຂາວມື້ນີ້. ຂາວ. ມາແຕ່ໃສນີ້? ອໍ ມາແຕ່ຂຸດໜອງສາ ເບິ່ງເປື້ອນໝົດແລ້ວນີ້. ບໍ່ທັນໄດ້ຊັກ. ໃສ່ຊຸດຂາວໄປຂຸດໜອງສາ. ຍັງບໍ່ທັນເຊົາເມື່ອຍ. ໃຫ້ມັນບ່າຍໆກ່ອນຈຶ່ງໄປຫາຊັກ. ໂອ້ ແດດແທ້ເນາະ ເນາະ. ແດດແຮງຄັບ. ດຽວພໍແລ້ວ. ພໍແລ້ວບໍ່ຂຸດໜອງ? ເອົາອີກບໍ່? ໃຫ້ມັນນັ້ນກ່ອນ ເບິ່ງນ້ຳກ່ອນ. ເບິ່ງນ້ຳມາກ່ອນ ຄັນນ້ຳມັນອັນນັ້ນເຊີນຕີ. ອັນນັ້ນນະຄືນ້ຳອອກບໍ່ແລ້ວ ອັນນັ້ນນະ. ອອກບໍ່ພ້ອມ. ມັນໂຮງຢູ່ ນ້ຳອອກບໍ່ແລ້ວ ນ້ຳຝົນກໍໜ້ອຍດຽວ. ໂດຍ ຂຸດໄປຂຸດໄປນ້ຳມັນອອກແລ້ວ. ແຕ່ວ່າມັນຍັງຂຸ່ນ ນ້ຳເຮົາຂຸດນີ້ເນາະ. ຂຸ່ນແລ້ວ ມັນຝົນຕົກ ມັນໄຫຼ ມັນລ້າງລົງໄປໝົດບາງເທື່ອ. ໂດຍ ໂດຍ ຄືໄດ້ວ່າ ໄດ້ຍິນວ່ານ້ອງຊາຍຊິເດີນທາງມາມື້ອື່ນບໍ່? ບໍ່. ຮະ? ເຂົາບໍ່ໄດ້ເວົ້າວ່າມື້ອື່ນ ເຂົາຊິມາ. ອີກສອງສາມມື້ເຂົາວ່າມາ ເຂົາຍັງຄົ້ນຄວ້າຢູ່. ໄດ້ຍິນອັນວ່າທາງຫຼານສາວເຈົ້າສົ່ງມາບອກວ່າ ມື້ອື່ນອັນວ່າຫາແດ່ ເພິ່ນວ່າ ອັນຢາກໃຫ້ພາໄປຫາບ້ານພໍ່ຕູ້ແດ່ວ່າ. ມື້ອື່ນບໍ່? ມື້ອື່ນ. ຄັນແມ່ນມາຮອດ ວ່າມາຮອດຕະຫຼາດເຊໂນ ພີ້ກໍໂທຫາເຮົາ. ໂດຍ ຕະຫຼາດ ເຮົາກໍບອກເຂົາມາ ຕະຫຼາດເຊໂປນ. ຕະຫຼາດເຊໂປນ ມັນຕະຫຼາດເຊໂນນະ. ໂດຍ ໃຊ້ທາງແວ່ຫົວຍຶງ ອັນນີ້ນັ້ນກໍເຂົາບອກແຊວໆດອກ ແວ່. ບໍ່ວ່າກໍໂທຫາພວກເຮົາຢູ່ພີ້ກໍໄດ້. ໂດຍ ໂດຍ ແຕ່ວ່າບໍ່ຮູ້ວ່າຊິມາຮອດຈັກໂມງນີ້ຕິ. ຕົວນັ້ນແຫຼະບໍ່ຮູ້ນະ. ເພາະວ່າຕາມທີ່ວ່າທາງຫຼານເຈົ້ານະສົ່ງມາບອກວ່າ ລົດ ຈັກໃຜແດ່ ຈັກໃຜມາຫຼາຍຄົນ ລົດ ຊິອອກນະ ປະມານ 3 ໂມງແລງ. ເຂົາເອົາລົດມາເລີຍບໍ່? ບໍ່ໄດ໋ ລົດໂດຍສານ. ອໍ ຍາກໆ ອັນນັ້ນ ຄັນມີລົດສ່ວນຕົວສະບາຍແລ້ວ. ຄ່ຳໃສນອນຫັ້ນ. ແມ່ນ ແວ່ໃສກໍແວ່. ໂຕນີ້ນະ ຄືມັນກະຊິຮອດເດິກແນ່ເນາະ ເພາະວ່າລົດອອກ 3 ໂມງແລງເນາະ. ແມ່ນໝົດແລ້ວ 3 ໂມງ ກະຊິປະມານ ເບິ່ງຕົວຈິງ. ເບິ່ງຕົວຈິງ ແລ້ວ ເຂົາໂທຫາກໍບອກເຂົາ ພາເຂົາແດ່. ຄັນວ່າເຂົາໂທຫາເຈົ້າຫັ້ນນະ. ໂດຍ ແຕ່ວ່າຕາມທີ່ເວົ້ານີ້ວ່າມາຜູ້ດຽວຫວາ? ມາຜູ້ດຽວບໍ່? ລາວທົນບໍ່ໄຫວ ຄິດຮອດອ້າຍແຮງຫວາ. ມັນກໍເວົ້າແນວນັ້ນ ໂທມາເລື້ອຍໆ ໂອ້ ກູວ່າກູຂີ້ຄ້ານລົມມຶງເດ້ ໂທກະເດຍກະດໍເດ້ ໂອ້ ກູຄິດຮອດມຶງຫວາ. ຄິດຮອດກໍເຮັດໄດ້ ຍັງບໍ່ທັນຕາຍຢູ່ນີ້ຫວາ. ມັນຊິເຫັນດອກ. ບໍ່ທັນຕາຍງ່າຍດອກ ກູຄົນນັ້ນຕາຍນະ ກູວ່າ. ນີ້ໂທຕະຫຼອດ. ກິນເຂົ້າຢູ່ກໍໂທນະ ໂອ້ ກູບໍ່ຮັບ ກິນເຂົ້າອີ່ມກ່ອນຈັ່ງລະ. ບໍ່ຕິເດ້ ເພາະວ່າ ມື້ໜຶ່ງສອງສາມເທື່ອ. ເພາະວ່າອັນທາງຜູ້ເປັນນ້ອງນີ້ແບບວ່າຄົ້ນຄວ້າຕະຫຼອດເດ້ ຄົ້ນຄວ້າຫາເຈົ້ານະເນາະ. ໂອ້ ມັນຫາກເຫັນນະ ພໍຢາກຮ້ອງຢາກໄຫ້ພຸ້ນແຫຼະ ຮູ້ວ່າເຮົາບໍ່ທັນຕາຍແລ້ວ. ເພາະວ່າທາງ ແຕ່ວ່າຕາຍແລ້ວ ເຂົາວ່າຕາຍພໍແຮງແລ້ວ. ແຕ່ວ່າທາງປະຕູນີ້ຄືໄປເລື້ອຍໆເນາະ. ໄປເລື້ອຍໆ ບໍ່ໄດ້ ບໍ່ໄດ້ເປັນຝ່າຍຄົ້ນຄວ້າເນາະ. ບໍ່ ມັນກໍຕ່າງກັນ ບໍ່ຮູ້ເລີຍ ບໍ່ຮູ້ເລີຍ. ຄົນໄປນີ້ມັນຊິບໍ່ໄດ້ ຄົນໄປນີ້ຊິຄົ້ນຄວ້າໄດ້ ບໍ່ຮູ້ຈັກທີບເດ້. ແບບເຂົ້າປ່ານີ້ເດ້ ແບບເຂົ້ານັ້ນ ເຂົ້າຖ້ຳເຂົ້າຮູເດ້ ບໍ່ເຫັນຫຍັງປິ່ນ ບໍ່ຄືເດ້ ຄົນຢູ່ບ້ານຢູ່ເຮືອນ ໂອ້ຍ ຕາຍແລ້ວບໍ່ ໝໍນັ້ນໝໍນີ້ ຖາມ ແມ່ນ ບ້ານນັ້ນ ຖາມເມືອງນີ້. ໄປເຮົາໃຫ້ກໍພໍແນວນັ້ນ. ແຕ່ວ່າຜູ້ ຄືຜູ້ເປັນນ້ອງລາວນີ້ ກໍລາວຊິທົນບໍ່ໄຫວນີ້ ກໍລາວຄົ້ນຄວ້າມາຫຼາຍປີເນາະ ແບບວ່າຢາກຮູ້ວ່າຍັງມີຊີວິດຊີ້ນະ. ກໍຄືລາວເວົ້າມື້ນັ້ນນະ ຈົນໄດ້ເຮັດຕົ້ນເຮັດກອຍໃຫ້ ຈົນ ເຮັດຕົ້ນແລ້ວ 50 ປາຍປີແລ້ວ ແຈກເຂົ້າໃຫ້ ວ່າຊັ້ນຊະເນາະ. 50 ປາຍປີແລ້ວ. ມາເປັນທະຫານນະ. ອອກພັກບຳນານກໍ 5 ປີແລ້ວນີ້. ພັກສະເພາະພັກບຳນານນີ້. ສະເພາະພັກບຳນານນີ້. 2020 ເລີຍນະ. ໂດຍ ມາແຕ່ກອງພົນ ມາຢູ່ ເອົາ ມາຢູ່ນຳເມຍ. ເຈົ້າຢູ່ກອງພົນໃດຕອນນັ້ນ ຢູ່ນີ້ບໍ່? ກອງພົນທີ 4 ຢູ່ເຊໂປນນີ້. ເຊໂນໃດ໋ ບໍ່ແມ່ນເຊໂປນໃດ໋. ກອງພົນບໍ່ໄດ້ມີອັນນີ້ ເຊໂປນມີແຕ່ທະຫານເມືອງ ທະຫານແຂວງ. ທະຫານຫຼວງຢູ່ກອງພົນທີ 4. ກອງພົນທີ ກອງພົນທີ 4 ຢູ່ເຊໂນ. ເຊໂນ. ອັນນັ້ນ ລາວເຮົາມັນມີຫ້າກອງພົນເດ້. ກອງພົນທີ 1 ທີ 2 ຢູ່ພາກເໜືອພຸ້ນ ຢູ່ຊາຍແດນຈີນ ຊາຍແດນນັ້ນພຸ້ນ ພວກນັ້ນ. ທີ 3 ທີ 4 ຢູ່ພາກກາງ. ຢູ່ເຊໂນນີ້. ເຊໂນຢູ່ ແຕ່ວ່າ ແຕ່ວ່າຄ້າຍທະຫານກໍຫຼາຍເດ້ຢູ່ເຊໂນ. ຫຼາຍ ຫຼາຍກໍທະຫານເມືອງ ທະຫານແຂວງ ບໍ່ແມ່ນທະຫານຫຼວງ. ກອງພົນນີ້ມັນທະຫານຫຼວງຂຶ້ນກັບກະຊວງ. ພວກຢູ່ນຳເມືອງນຳຫຍັງແນວນີ້ນີ້ ມີແຕ່ທະຫານໝົດນີ້ ບໍ່ແມ່ນນີ້ ພວກກິນເງິນເດືອນຂອງແຂວງຂອງເມືອງ. ຕ່າງກັນ. ເອີຍ ຕ່າງແລ້ວ ຄືພວກເຮົາທະຫານຫຼວງນີ້ ກະຊວງພຸ້ນໂອນລົງມາໃຫ້ເງິນ ເຂົາມາຈ່າຍເປັນເງິນເດືອນ. ອັນນີ້ກິນນຳລະຫາລາຍໄດ້ ເມືອງຫາລາຍໄດ້ ແຂວງຫາລາຍໄດ້ ເປັນເງິນທະຫານ. ຄັນວ່າແຂວງບໍ່ກຸ້ມ ເມືອງບໍ່ກຸ້ມ ກໍກະຊວງຄືກັນ ຮັບຜິດຊອບອີກ. ເງິນລັດຢູ່ພຸ້ນ. ໂດຍ ໂດຍ ໂດຍ. ເງິນລາຍໄດ້ແຫ່ງຊາດ ມັນມີຫຍັງລາຍໄດ້ແຫ່ງຊາດລາວເຮົາ ບໍ່ໄດ້ມີໄດ໋ດຽວນີ້ໄດ໋. ແຕ່ກີ້ຄື ດຽວນີ້ມີແຕ່ບໍ່ຄຳໄດ໋ ບໍ່ຄຳກັບເຂື່ອນໄຟຟ້ານີ້ຕົວໃຫຍ່ສຸດ. ໂດຍ. ລາຍໄດ້ ລາຍເຂົ້າ ລາຍໄດ້ແຫ່ງຊາດ ເປັນເງິນເດືອນທະຫົມທະຫານ ສ້າງບ້ານສ້າງເມືອງນີ້ນັ້ນ. ຕົວນີ້. ໂດຍ ໂດຍ ເຮົາບໍ່ຮູ້ດອກເຮົາເລື່ອງນີ້. ແຕ່ວ່າຮູ້ເດ້ ຊິບອກໃຫ້ຟັງ. ໂດຍ ໂດຍ. ປະເທດໃດໆ ແຕ່ລະປະເທດໃດໜຶ່ງ ມັນຕ້ອງມີລາຍໄດ້ແຫ່ງຊາດ. ເຈົ້າຢາກສ້າງອັນນີ້ອັນນັ້ນເປັນຂອງລວມຂອງນີ້ນະ ເຈົ້າຈະໄປເອົາເງິນຜູ້ນີ້ຜູ້ນັ້ນມາສ້າງໄດ້ບໍ່? ບໍ່ໄດ້. ບໍ່ມີທາງ ກໍບໍ່ແມ່ນເງິນຂອງປະເທດຊາດ. ແມ່ນ. ປະເທດຊາດເຮົານີ້ເຮັດຫຍັງ ສຳປະທານຫຍັງແດ່ ມີຫຍັງແດ່ ຄືເຂົານີ້ຫຼາຍເນາະ. ບ້ານເຂົາມີຍົນມີຍານ ເອົາເກັບນ້ຳຍົນນ້ຳຍານ ເກັບນ້ຳເຮືອນ້ຳໄອ້ສັງກໍໄດ້ ເຂົາມີນ້ຳມີໃນ. ພວກເຮົາບໍ່ມີຫຍັງນີ້. ໂດຍ. ລົດໂດຍສານກໍໃຊ້ຂອງລັດ ຂອງລັດມີບໍ່? ລັດລົງທຶນມີບໍ່? ແລ່ນລົດໂດຍສານຂອງລັດກໍມີ ມີລົດເມເຫັນແລ້ວ. ຕົວນັ້ນເປັນເຂົ້າລັດ. ໂດຍ. ກັບນີ້ບໍ່ເງິນບໍ່ຄຳນີ້ເຂົ້າລັດ ລັດຖະບານພຸ້ນເປັນຜູ້ເອົາເງິນ. ບໍ່ເງິນບໍ່ຄຳເຂົາເຈາະເດ້ ມາສຳປະທານບ້ານເຮົາ. ໂດຍ ໂດຍ. ມີເດ້ ດຽວນີ້ເຂົາເຈາະບໍ່ຄຳທາງວິລະບູລີທາງນີ້. ໂດຍ ໂດຍ. ແຕ່ກີ້ມີໄມ້ ຂາຍໄມ້ ໝົດແລ້ວໄມ້ ມັນເບິດແລ້ວ ມັນບໍ່ມີແລ້ວ ຍັງແຕ່ໄຟຟ້າ ໄຟຟ້ານີ້ຂາຍຕະຫຼອດ. ໄຟຟ້ານີ້ກໍຫຼາຍປະເທດສົ່ງອອກນີ້ ຂ້າມໄທ ຂ້າມສິງກະໂປໄປ ໃຊ້ແຕ່ໄຟຟ້າພວກເຮົາບໍ່ໄດ້. ເປັນເງິນໄດ໋ ເຂົາເສຍນັ້ນ ເສຍເງິນໄດ໋ ແຕ່ລະປີແຕ່ລະເດືອນໄດ໋. ໂຕນັ້ນລາຍໄດ້ແຫ່ງຊາດຂຶ້ນມາ ມາເປັນເງິນເດືອນທະຫານບາດນີ້. ດຽວນີ້ບໍ່ຄຳ ຂຸດຂຶ້ນຄຳ ເຫັນບໍ່ ເຂົາເພີ່ມເງິນເດືອນທະຫານດຽວນີ້. ມັນລາຍໄດ້ແຫ່ງຊາດມັນເຂົ້າມາຫຼາຍແລ້ວ ມັນຊິໄດ້ຫຼາຍແລ້ວ ຂາຍຄຳຂາຍຫຍັງ ຕ່າງປະເທດຕ່າງໆ ເພີ່ມເງິນເດືອນໃຫ້ທະຫານເລັກໆນ້ອຍ ໆ. ໂດຍ ໂດຍ ແນວນັ້ນໄດ໋. ເອົາ ເອົາ ແຕ່ລະປະເທດຄືກັນ. ປະເທດເຂົາລ່ຳລວຍ ເງິນເດືອນສູງ ທະຫານກໍໄດ້. ໂດຍ ເອົາ ເອົາ ປະເທດທຸກຍາກ. ມີແຕ່ຟັງເບິ່ງວ່າລາວຊິເດີນທາງມາຮອດຈັກໂມງແລ້ວ ໃຫ້ລາວໂທຫາ ລາວຊິໂທຫາເຈົ້າ ຫຼືວ່າຊິໂທຫາເຮົາ. ມີຜູ້ໜຶ່ງອີກໂທມານີ້ ຄົນຢູ່ບ້ານດຽວ ໄປເອົາບ້ານຢູ່ທາງໃຕ້ ທາງໜອງຊຽງລາວທາງນັ້ນ ໂທມາ ຄັນວ່າເຈົ້າເມືອຮອດເຮືອນນ້ອງຊາຍເຈົ້າແລ້ວ ເຈົ້າໂທຫາຂ້ອຍແນວໃດ ຂ້ອຍຊິໄປເບິ່ງໜ້າເບິ່ງຕາເຈົ້າເດີ. ຂ້ອຍກໍພີ່ນ້ອງເຈົ້ານັ້ນ ເທົ່ານັ້ນກໍພີ່ນ້ອງແທ້. ຫຼາຍຄົນແລ້ວບໍ່ ພີ່ນ້ອງອັນໂທມາຫາຕອນນີ້? ຫຼາຍຄົນຢູ່ບ້ານ ໄປເອົາເມຍຢູ່ບ້ານນີ້ ບ້ານນັ້ນກໍຢາກມາ. ເມື່ອຂ້ອຍເມືອຮອດບ້ານ ເຂົາຢາກມາຫາ ຢາກມາເບິ່ງ ວ່າແມ່ນແທ້ບໍ່? ແມ່ນແທ້ບໍ່? ເຂົາເລົ່າມານີ້ກໍຖືກໝົດ ແມ່ນແທ້ 100 ເປີເຊັນ. ເຂົາເລົ່າ ມັນເລົ່າພີ່ນ້ອງກີ້ນີ້ແມ່ນໝົດ. ຂ້ອຍຮູ້ໝົດ ນັບແຕ່ເອື້ອຍ ເອື້ອຍແມ່ນີ້ ຫຼານແມ່ນີ້ ລູກຂອງແມ່ ມັນມີແຕ່ໃຜຈັກຄົນຈັກຄົນ ລາວໄລ່ຖືກເບິດ. ເຈົ້າໄປນີ້ ຕອນເຈົ້າໄປນີ້ ແມ່ເຈົ້າບໍ່ທັນຕາຍ ພໍ່ເຈົ້າບໍ່ທັນຕາຍວ່າ ບັດເຈົ້າມາໜ້ອຍໜຶ່ງແມ່ເຈົ້າຕາຍ ດຽວນີ້ພໍ່ເຈົ້າກໍຕາຍແລ້ວນີ້. ພໍ່ເຈົ້າຊື່ແນວນັ້ນແນວນີ້ ແມ່ນໝົດ ຖືກໝົດ. ໂດຍ ເຖົ້ານີ້ລາວກໍຄົນຢູ່ບ້ານຫັ້ນ ແຕ່ວ່າໄປເອົາເມຍຢູ່ບ້ານອື່ນ. ຮູ້ຈັກແຫຼະ. ເຖົ້າຄືກັນບໍ່ນັ້ນກໍ? ເຖົ້າແລ້ວ. ເຖົ້າກໍຊິລຸ້ນນ້ອງຂ້ອຍ. ບໍ່ສ່ຳຂ້ອຍດອກ. ໂດຍ ປະມານ 50 ປາຍ 60 ປາຍແຫຼະ. ໂດຍ ຂ້ອຍ 70 ປາຍແລ້ວຂ້ອຍໄດ້. ຕູ້ນີ້ກະເບິ່ງໜ້າກະຍັງໜຸ່ມ ກະຄືຕອນນັ້ນກະເວົ້າງ່າຍເປັນທະຫານກະບໍ່ໄດ້ເຮັດໜັກເນາະ. ໂອ້ ບໍ່ໄດ້ໜັກ ມີແຕ່ອອກກຳລັງກາຍ. ຊິເຮັດຫຍັງໜັກໜາ? ແມ່ນ ມັນກະ ທະຫານ ມັນກະເລີຍກາຍເປັນໜຸ່ມແດ່ເນາະ. ໜຸ່ມ ຕື່ນເຊົ້າມາກະແລ່ນ ບາງເທື່ອເຂົາແລ່ນ ພາແລ່ນໄດ້ ກິໂລແມັດໜຶ່ງ 2 ກິໂລແມັດ ແລ່ນຢອກໆໆໆຫັ້ນເດ້ ເອົາແຂງແຮງໃຫ້ທະຫານ. ໂດຍ ເດີນຂະບວນສວນສະໜາມ ແຕ່ລະມື້ຊິມີຫຍັງ ຮ່ຳຮຽນການເມືອງ ນັ່ງໃນສະໂມສອນ ໃນໂຕະໃນຕັ່ງ. ບໍ່ມີໄດ້ໄປອື່ນ ທະຫານໃດ ມີແຕ່ກຽມພ້ອມສູ້ຮົບ ສັດຕູມາແລ້ວເຄື່ອນເລີຍ. ແນວນັ້ນ ເຈົ້າຈະໄປໃສ? ແນວນັ້ນກໍວ່າ. ໂດຍ ໂດຍ ກະ ທະຫານກະຊວງແຮ່ງມີລະບຽບເນາະ ເຂົາຊິບໍ່ໃຫ້ໄປທົ່ວທີບທົ່ວແດນ ເມືອຢາມບ້ານຕ້ອງໄດ້ຂອບໄດ້ລາ. ໂດຍ ເຈົ້າໄປລັກໄປນີ້ ໂທ້ ເຂົາສຳຫຼວດເຈົ້າເດ້ ເຂົາໃສ່ໂທດ ແລະໃສ່ລະບຽບ. ບໍ່ຄືທະຫານເມືອງທະຫານແຂວງເດ້ ເມືອບ້ານນີ້ເປັນ 2-3 ເດືອນກໍມາກໍບໍ່ເຮັດຫຍັງ. ກິນເຫຼົ້າກໍເກັ່ງອີກ ອັນນັ້ນ ໂອ້ ມີກິນເຫຼົ້າໂລໆເລໆ ເຂົາເຫັນໂລໆ ເຂົາຈັບໄດ້. ບໍ່ໄດ້ອີກ. ບໍ່ໄດ້ເດ້ ທະຫານຫຼວງ. ຮັກສາລະບຽບ. ເສຍໜ້າເສຍຕາຂອງປະເທດຊາດ. ໂດຍ ແຂກຕ່າງດ້າວ ທ້າວຕ່າງເມືອງເຫັນແນ່ເນາະ ເຈົ້າກິນເຫຼົ້າໂລໆເລໆນີ້ນັ້ນ ເຂົາຊິວ່າໄດ້ທະຫານລາວນີ້ນັ້ນ ໂອ້. ເນາະ ມື້ອື່ນຄັນວ່ານ້ອງຊາຍລາວມາຮອດກໍ ແຕ່ວ່າລົດມັນອອກ 3 ໂມງແລງ ແລ້ວກໍລວມໆແລ້ວມາໄປຮອດພີ້ກໍຕົກຢູ່ 300 ກິໂລເນາະ. ຮອດບໍ່? ຮອດແລ້ວ. ຈັກແລ້ວ ເຮົາບໍ່ໄດ້ເມືອດົນແລ້ວ ສາລະວັນ 300 ພຸ້ນແຫຼະ. 300 ປາຍພຸ້ນແຫຼະເນາະ. 300 ປາຍພຸ້ນແຫຼະ ເພາະວ່າຈາກເຊໂນມານີ້ກໍ ຈັກແລ້ວເພິ່ນຊິມີເສັ້ນທາງອື່ນມາລັດມາ. ເຈົ້າຊິມາທາງໃດເດ? ເຮົາກໍມາທາງຫວຽດພີ້ກໍໄດ້ບໍ່? ສາລະວັນນະ. ເຮົາບໍ່ຮູ້ຄືກັນວ່າມາທາງໃດ. ມີເຖົ້າໜຶ່ງລາວເວົ້າ ຄັນເຈົ້າຮູ້ທາງລັດບອກລາວນີ້ ເຮົາແຮ່ງເຕັກແລ້ວ ເຮົາວ່າສ່ຳກຳຕາແລ້ວເດນີ້ ຊິຮູ້ໄປສັງ. ເພາະວ່າຖາມບັນດາທັງຫຼານເຈົ້າເນາະ ລູກລາວແຫຼະ ວ່າເອົາລົດສ່ວນໂຕບໍ່ມາ ວ່າບໍ່ ລາວລົດຮຸ່ນໃດ ບໍ່ມີໃບຂັບຂີ່ ບໍ່ໄດ້ເອົາມາວ່າ. ບໍ່ມີໃບຂັບຂີ່ຊ້ຳ. ແມ່ນ ບໍ່ມີໃບຂັບຂີ່. ກໍເລີຍຊິນັ່ງລົດສາຍທາງມາຜູ້ດຽວ ຕາມຖາມບັນດາ. ໂອ້ຍ ມາຜູ້ດຽວຊິເອົາມາຫຍັງລົດ? ມາຜູ້ດຽວ. ມາ ຄັນສົມມຸດເອົາລົດຮຸ່ນໃດມາ ມັນໝົດຈັກຮ້ອຍລິດ ໝົດຈັກລ້ານກໍ ໂອ້ ມັນງ່າຍ. ຮຸ່ນໃດມັນກໍກິນເປືອງຢູ່ເດ້. ໂອ້ ນ້ຳມັນ. ກໍມີລົດນ້ອຍແຄ່ນັ້ນ ລົດນ້ອຍຄືຊຸເຈົ້າຫັ້ນ ລົດຟອດ ລົດອະສັງ ໂດຍ ວີກອກວີໂກ້ໄປແຖວນັ້ນຫັ້ນ ແລນຄຣູເຊີ ແລນອັນນັ້ນ ກໍຊິແຄ່ນັ້ນແຫຼະ ໂດຍ ຮຸນໄດ ໂອ້ ຂະໜາດກາງແລ້ວ ບໍ່ແມ່ນລົດຂະໜາດໃຫຍ່ ມັນແຕ່ຂະໜາດກາງແທ້. ທົນບໍ່ໄຫວຫວາ. ຄິດຮອດແຮງ. ຄິດຮອດແຮງ. ຍັງຊິເອົາຂ້ອຍເມືອມັດແຂນ. ແຕ່ເມືອນີ້ຊິເອົາເມຍເມືອນຳຄືກັນຕິ? ຊິໃຫ້ເມຍ ລະດົມເມຍໃຫ້ມັນເມືອແຫຼະ ເຮົາເມືອບໍ່ດົນແລ້ວກໍມາເຮີ້ຍ ວ່າ ໃຫ້ເຂົາເຫັນໜ້າເຫັນຕາແດ່. ແມ່ນ ກະປະມານນັ້ນກະ ບາງເທື່ອມັນກໍເມືອແລ້ວ ຂ້ອຍເບິ່ງຈັງຫວະ ປະມານນັ້ນກະຈັກທິດໜຶ່ງເນາະ. ປະມານນີ້ ເພື່ອຍາດພີ່ນ້ອງມາເດ້ ທາງນັ້ນທາງໃກ້ທາງໄກຢາກມາເຫັນເດ້. ຄັນເຮົາເມືອ ຄັນເມືອຮອດພຸ້ນແລ້ວແຕ່ເຮົານະ ມັນຊິພາມາໄດ້. ຢ້ານມັນບໍ່ເມືອ ຢ້ານບໍ່ເວົ້າ ຢູ່ດົນແນວນີ້ນະ. ໂດຍ. ເຮົາຢູ່ເປັນເດືອນແລ້ວ ມັນຊິມາໄດ້ບໍ່ ຄັນເຮົາບໍ່ພາມາເມຍ. ໂດຍ. ກະຟັງເບິ່ງຕົວຈິງເນາະ ເປັນຈັ່ງໃດ. ເຮັດຫຍັງ ຖາງຫຍັງ? ຮະ? ຖາງຫຍັງ? ຖາງໄມ້ເຮັດຮົ້ວ. ໄດ້ຢູ່ບໍ່? ລາວໄປຕັດໄມ້ເຮັດຮົ້ວ ລຸງ ເອື້ອຍເມຍ ອ້າຍເມຍ. ອ້າຍເມຍ. ຜູ້ນີ້ອ້າຍເມຍເນາະ. ອ້າຍທັດມັນນະ. ລຸງພອຍ. ໂດຍ ໂດຍ. ເພິ່ນກໍປືນເຮົາໃສ່ນຳກັນ. ເມື່ອເພິ່ນກໍມອບໃຫ້ເພິ່ນແລ້ວຮັກສາ. ມີຜູ້ໜຶ່ງອີກ ມັນມັກເອົາໄປ ກໍໄປບໍ່ຢາກມາສົ່ງເພິ່ນ ອ້າຍເພິ່ນອັນນັ້ນນະ ບໍ່ຢາກໃຫ້ມັນເອົາໄປປານໃດນະ ເຮັດໂລດໆ ຍິງລູກປືນເຕັມທີ່ເທົ່າແດນຈົນໝົດ. ມີເງິນຊື້. ໂດຍ. ເຈົ້າວ່າຂີ້ໂກ້ກະປ້ອມກໍຍິງບໍ່ຢາກ ຄືຄິດເຫັນອີ່ຫຍັງຢາກຍິງກໍໄດ້ ຄົນຢາກຍິງເນາະ. ໂອ້ ບໍ່ໄດ້ ເຮົາປະຢັດໄດ້ ເຮົາກໍ ລູກມັນກໍໄດ້ຊື້ເອົາບໍ່? ຊື້ແລ້ວ ລູກບ້ານເໝິງ. ຢ້ານວ່າອັນໂລດ ເຮົາຊື້ອັນຫຍັງຂີ້ກົ່ວມາຫຼອມເອົາຄືຕະກີ້ນະ. ບໍ່ເປັນຫຼອມ ຜູ້ເຂົາຫຼອມເປັນເຂົາເຮັດ ເຮັດລູກໂດດໄດ້. ບໍ່ໄດ້ເຮັດໄດ້ດຽວເນາະ. ບໍ່ເຮັດ ຕະກີ້ຫຼອມ ຢູ່ຕະຫຼາດບໍ່ອຶດ ເປັນກະເປົາຢູ່. ຕະກີ້ຫຼອມເອົາໄດ້ກີ້ເນາະ. ຫຼອມເອົາເລີຍຕະກີ້. ເພາະວ່າຕະກີ້ພໍ່ເຮົາກໍເປັນຊ່າງປືນແກັບ. ຊ່າງເຂົາຊິບໍ່ເວົ້າແລ້ວ ກໍຮູ້ໝົດແລ້ວ. ປືນແກັບເດ້ ເຮັດຂາຍນີ້ແຫຼະ ອັນວ່າເຮັດບໍ່ໄດ້ແລ້ວນີ້ ຄືກົກບົກນີ້ນະ ແຕ່ນັ້ນເປັນກົກຂາມ. ເຂົາແບນ ເຂົາແບນໃຫ້ເບິ່ງໂລດ. ແບນໃຫ້ເບິ່ງນະ ແບນໃຫ້ເບິ່ງ ໄປຖາກປ້າຍ ເຂົາແບນໃຫ້ເບິ່ງໂລດ ລະອັນນີ້ລາວກໍແບນໃຫ້ເບິ່ງໂລດ. ຍິງຈົນຊິຕາຍ. ກົກມັນນະ ຖາກແລ້ວຖາກອີກ. ລາວກໍເຄີຍເຮັດ ຜູ້ນີ້ນັ້ນ ເຄີຍເຮັດປ່ຽນງົວມາໄດ້ຫຼາຍແລ້ວເດ້. ເຂົາເອົາງົວເພິ່ນໄດ້ປ່ຽນຕະກີ້ເດ້. ປ່ຽນປືນນີ້. ເຮັດໃຫ້ ເຮັດປ່ຽນງົວ ເຮົາຈ້າງລາວນີ້ 400,000 ລາຄາ. ຊື້ລາວມັນກະ 350,000 ຢູ່ຕະຫຼາດ. ດຽວນີ້ຂຶ້ນແລ້ວ ດຽວນີ້ເນາະ ມັນມີຂາຍຢູ່ຕະຫຼາດ ເຂົາລີ້ຂາຍໄດ້ ເອົາໄວ້ໃນກອງຕຽງເຂົາ ເອົານີ້ນັ້ນປົກ ເຂົາຢ້ານຕຳຫຼວດ. ມີແຕ່ເຮົາໄປລັກຖາມ. ໂດຍ. ແນວນັ້ນໄດ໋. ແມັດ 20 350,000 ແມັດ 20 ເຮົາເອົາໃຫ້ແມັດ 20 ຕັດອອກ 10 ເຊັນນະ ຍາວໂພດແມັດ 20 ມາດຕະຖານມັນແມັດ 20 ຍິງໄກຖືກ. ເອົາ ມື້ອື່ນ ຄັນວ່າລາວມາຮອດຊ່ວງເດິກ ຫຼືວ່າຄ່ຳ ກໍມີແຕ່ໃຫ້ລາວນອນຢູ່ບ້ານພັກກ່ອນແຫຼະ. ຄັນວ່ານັ້ນນະ ມື້ໃໝ່ເຮົາຊິພາເຂົ້າມາເນາະ. ເພາະວ່າຢ້ານມາຮອດເດິກເດ້ ບໍ່ຮູ້ວ່າມາຮອດຈັກໂມງ. ໃຫ້ລາວໂທມາ ຫຼືວ່າລາວໂທມາຫາເຈົ້າຈັ່ງໃດ ຄັນວ່ານັ້ນກໍໄດ້ເນາະ. ຈັ່ງໃດ ມັນກະຊິຮອດຄ່ຳຫັ້ນນະ ບໍ່ຮູ້ວ່າຮອດຈັກໂມງເດ້. ລົດໂດຍສານບໍ່ຄືລົດສ່ວນໂຕໃດ໋. ຂະໜາດລົດສ່ວນໂຕແທ້ໆ ເຮົາແລ່ນຈາກເມືອງຄົງມາເຊໂນນີ້ກໍຍັງໃຊ້ເວລາ 2 ຊົ່ວໂມງປາຍພຸ້ນເດ້. ຊຸເຈົ້າໄປຮອດພຸ້ນແລ້ວບໍ່? ຮະ? ຮອດພຸ້ນແລ້ວບໍ່ ຊຸເຈົ້າໄປ? ເຮົາເມືອຫວ່າງຊ່ວງສົງການ ເມືອຮັບເອົາຫຼານ ຫຼານຢູ່ເມືອງຄົງ. ເຈົ້າກໍຄົນສາລະວັນບໍ່? ບໍ່. ຄົນໃສ? ຢູ່ເຊໂນ ແຕ່ວ່າຫຼານເຮົານະ ລູກຂອງອ້າຍ ໄປເອົາເມຍຢູ່ເມືອງຄົງ. ເລີຍເມືອຮັບອັນນ່າ ຫຼານມາຫຼິ້ນສົງການ ຍັງບໍ່ໄດ້ເມືອຢູ່ ມື້ນີ້ເມືອນີ້ໄດ້ ຊິເມືອສົ່ງ. ຍັງຢູ່ເຮືອນເຈົ້າຫັ້ນ? ແມ່ນ ປະມານວັນທີ 2 ນີ້ແຫຼະ ຊິເມືອສົ່ງ. ຜູ້ຍິງບໍ່? ຜູ້ຍິງ. 12 ປີ 13 ປີ. ໂອ້ ມາຫຼິ້ນສົງການຮອດພີ້ເນາະ. ຮັບມາຫຼິ້ນນີ້ແຫຼະ ຍັງບໍ່ໄດ້ເມືອສົ່ງ ກໍເຫິງ ໃຊ້ເວລາເຫິງນະ ແລ່ນລົດນີ້ຈົນເມື່ອຍ. ແນວມັນແຫຼະ. ທາງນັ້ນນະ ມັນຊິເປັນທາງແບບ ທາງແດງບໍ່? ບໍ່ ທາງນີ້ແຫຼະ ແຕ່ວ່າມັນເປັນຄື້ນນະ ທາງຕາບຫຼາຍ ມັນກໍເລີຍຂັບລົດຢາກເມື່ອຍແດ່. ກັບ ໂອ້ຍ ແຕ່ຂີ່ຊື່ກໍຍັງເມື່ອຍນະ. ເມື່ອຍເດ້. ຂີ່ໄກຍັງເມື່ອຍ ໂອ້ຍ ວ່າ ຈົນເຈັບເບິດແຂ້ງຂານີ້ ມັນຈະໄປຂັບ. ໄປແລ້ວ ໄປຮອດປະຕີກັບ ບາດນີ້ ປ້າດ ເມື່ອຍຂະໜາດ ຂັບລົດເບິດມື້ແລ້ວ ເທົ່າກັບເຮົາຂັບລົດ ທຳມະດາ ຂັບໄປຮອດພຸ້ນກໍມື້ອື່ນກ່ອນ ພັກກ່ອນ ເຖິງຕີກັບອີກ ໂອ້ ຕີກັບເລີຍລະ ມັນສອງລົບ. ສົມມຸດ 300 ມັນເປັນເທົ່າໃດ ຈະວ່າຄູນສອງ 300 ກິໂລ. ມັນໄປກັບ 300 ປາຍ. ຫັ້ນ ໄປກັບ. ບໍ່ປານໃດຊັ້ນເນາະ. 300 ປາຍໄປກັບ 320 304 ນີ້ແຫຼະ ປະມານນີ້. ຕາມຄາດເດົາເບິ່ງໄດ໋. ເອົາ ເດົາໃນ ເບິ່ງໃນກົງເຕີລົດຫັ້ນລະວະ. ບໍ່ໄດ້ ເບິ່ງໃນອັນ GPS ໂລດແຫຼະ ດຽວມັນຈະງ່າຍ. ເອີ ກໍຈະງ່າຍແຮງງ່າຍ. ແຕ່ວ່າບໍ່ມີກໍເບິ່ງກົງເຕີລົດ. ລົດ ໃນລົດນະບໍ່ໄດ້ເບິ່ງດອກ ມີແຕ່ເບິ່ງໃນ GPS ໂລດ ຈະງ່າຍດຽວນີ້ ແບບວ່າເທົ່ານັ້ນກິໂລ ເທົ່ານີ້ກິໂລນະ. ຈັກຊົ່ວໂມງຮອດຊີ້ເດ້ ເພິ່ນບອກໄວ້ເດ້ ໄລຍະທາງຊ່ຳນີ້ຕ້ອງ 2 ຊົ່ວໂມງຊີ້ເດ້. ແນວມັນແຫຼະ ແລ່ນໄວຊ່ຳນັ້ນ. ມັນມີຄວາມໄວເນາະ. ແຕ່ວ່າແລ່ນໄວບໍ່ຢາກໄດ້ເຊັ່ນນະ ມັນຊຸມຊົນຫຼາຍ. ກໍບໍ່ຮັບປະກັນ. ເຮົາໄປ ຄ່ອຍໄປຄ່ອຍມານະ ຊຸມຊົນຫຼາຍ ແລ້ວກໍງົວຄວາຍຫຼາຍ ມັນກໍອັນຕະລາຍນະ. ບັດທາງບໍ່ມີຫຍັງ ຊື່ທັກນີ້ ຫ້ວຍ ແລ່ນ 100 ນີ້ກໍບໍ່ຮອດເທົ່າໃດລະ. ໂດຍ ຮອດທັກ ແລ່ນ ເສັ້ນນີ້ແລ່ນໄດ້ຢູ່ 100 ປາຍ 100 ປາຍເສັ້ນນີ້ເນາະ. ໄວຢູ່ເສັ້ນນີ້. ຢ້ານແຕ່ສັດແຫຼະ ບ້ານເຮົາມັນບໍ່ທັນມີກົດໝາຍ ເຂົາປ່ອຍສັດທົ່ວທີບທົ່ວແດນ ຂ້າມທາງຂ້າມອັນນີ້. ຫຼາຍເທື່ອແລ້ວ ເຮົາຕຳໝູກໍຕາຍໂຕໜຶ່ງ ງົວກໍໂຕໜຶ່ງ. ນັ້ນ ດີແຕ່ລົດບໍ່ເປັນຫຍັງເນາະ. ໂອ້ ເພນະ ແນ່ ແປງຫັ້ນນະ. ເອົາບັນໄດນີ້ເບິດຕັ້ງເທົ່າໃດໝື່ນ ກຳຕຳເລີຍນະ. ໂຈມຂຶ້ນເລີຍແລ້ວບໍ່? ຕຳໂຈມເລີຍແລ້ວເນາະ. ຊ່ອຍຫຍັງ ຂ້ອຍໂຈມຂຶ້ນລົດເລີຍເດີ ຂ້ອຍງົວກໍຢ່າເດ້ ແນວນັ້ນເດ້. ບໍ່ໄດ້ເອົາ ມັນໜັກ. ເອີ ໂອ້ຍ ຫຼຸບແລ້ວຊັ້ນນະ. ບາງຄັ້ງກະມີແຕ່ມັນບໍ່ເປັນຫຍັງ ເຮົາກໍປ່ອຍໄປເລີຍ ງົວກະບໍ່ໄດ້ເອົາເນາະ. ໄຄແນ່ ລົມມາແລ້ວເນາະ. ເປັນໃດຕູ້ ນ້ອງຊາຍຊິມາຫານີ້ ຄວາມຮູ້ສຶກນີ້ມັນ ກໍຊື່ໆຢູ່ໄດ໋ ເພາະວ່າມັນເຄີຍຢູ່ຜູ້ດຽວມາແຫຼະ. ບໍ່ໄດ້ເອກໄດ້ອ້າງ ບໍ່ໄດ້ວ່າ ບໍ່ໄດ້ຕື່ນໄດ້ເຕັ້ນສັງ. ເພາະວ່າມັນ ເຮົາຢູ່ແບບນີ້ມາດົນແລ້ວ ມັນກໍບໍ່ຄິດຫຍັງ. ຄືບໍ່ມີພີ່ມີນ້ອງນີ້ນະ. ມັນຊິນນະເນາະ. ຊິນ ຄືແບບວ່າເຮົາຢູ່ໂຕຜູ້ດຽວມາຫຼາຍສິບປີວ່າຊັ້ນຊະເນາະ. ໂອ້ຍ ມັນບໍ່ແມ່ນວ່າລັງກຽດເຂົາ ແລ້ວບໍ່ແມ່ນວ່າບໍ່ຄິດຮອດເຂົາ ມັນຫາກຄິດຊື່ໆຢູ່ເນາະ. ແມ່ນໆ ເຮົາກໍເຄີຍ ຄິດແຕ່ວ່າ ອ້າວ ມີພີ່ມີນ້ອງມາຫາກໍດີແລ້ວ ເຮົາຍັງ ບາງເທື່ອຊີວິດເຮົາປ່ຽນໃໝ່ກໍມີ ນັ້ນຄິດໄປແນວນັ້ນ. ເຮົາເຄີຍມີຢູ່ຄວາມຮູ້ສຶກແບບນີ້ ຄືຕອນ ເວົ້າງ່າຍໆ ຄືເວົ້າງ່າຍ ຕອນແມ່ເຮົາເສຍຊີວິດເນາະ. ແມ່ເຮົານະເຮັດງານຢູ່ໄທ ເຮົາກໍບໍ່ໄດ້ພໍ້ກັນກະປີ 2 ປີນີ້ແຫຼະ ເຮົາມາຢູ່ບ້ານ ແລ້ວບັດນີ້ແມ່ເຮົາກໍຕາຍກະທັນຫັນ ຕາຍຊ່ວງສົງການຫັ້ນນະ ຕາຍປັບແລ້ວເພິ່ນເອົາມາບ້ານ ເຮົາແບບວ່າຄວາມຄິດເຮົາແບບເບິ່ງຢູ່ໃນໂລງກໍຄືວ່າບໍ່ແມ່ນແມ່ເຮົານະ ອັນຕາຍຢູ່ຫັ້ນນະ ມັນຄວາມຮູ້ສຶກມັນເປັນແນວນັ້ນ. ກໍແນວນັ້ນແຫຼະ. ກໍຄືແບບວ່າມັນບໍ່ແມ່ນຄວາມຈິງຊີ້ນະ. ເຫັນຢູ່ ແຕ່ວ່າ ຄືແນວນັ້ນແຫຼະ ອັນນີ້ກໍມັນດົນຫຼາຍ. ແມ່ນ ມັນດົນ. ນ້ອງຊາຍ ຄືບໍ່ແມ່ນນ້ອງຊາຍ ຄືແມ່ນຄົນອື່ນນີ້ນະ ເອົາ ກໍເບິ່ງຕົວຈິງ ຄິດໄປແນວນັ້ນແຫຼະ. ແຕ່ວ່າທາງນ້ອງຊາຍນີ້ຄືພະຍາຍາມ ນ້ອງຊາຍເຂົາຮູ້ ເຂົາຮູ້ແຫຼະ ເຂົາບັດຄິດຮອດ ເຂົາພັດອັນນັ້ນ. ແມ່ນ. ຄິດເດ້ເຂົາ. ກິນເຂົ້າຈົນບໍ່ແຊບພຸ້ນແຫຼະ ຮູ້ວ່າອ້າຍຍັງຄືນມາ ຊ່ຳອ້າຍຕາຍແລ້ວ ອ້າຍຄືນມາໄດ້ແລ້ວ. ຕາມຫາເນາະ ແຊວ ແຊວ. ເພິ່ນຄືຊິເວົ້າປຶກສາກັນເລີຍເນາະ. ເຟສມາ ໂທມາຫາເມຍຂ້ອຍທາງເຟສ. ເມຍມັນນີ້ແຫຼະໂທ. ອໍ ເຂົາເປັນ ເຮົາວ່າ ເຮົາບໍ່ໂທກໍໄດ້ ເຮົາກໍມີຄືກັນ ແຕ່ເຮົາໂທບໍ່ເປັນ. ໂດຍ ໂດຍ ອັນໂທມາ ອັນບໍ່ໄດ້ແມ່ນເຟສເຈົ້າບໍ່ ອັນເຮົາສົ່ງໃຫ້ເພິ່ນມື້ນັ້ນ? ເອີ ເຟສຂ້ອຍແຫຼະ. ລາວໂທມາຕອນນັ້ນເຫ ລອ? ເອີ ແຕ່ວ່າມີຮູບເມຍຂ້ອຍ. ນ້ອຍໆ ພາສາອັງກິດເດ້. NOY ນະ. ໂດຍ. ຫາວ່າງໜ້ອຍໜຶ່ງ ນ້ອຍອີກ. ມັນຢູ່ໃນປ້າຍຖົງເສື້ອ ປາກຖົງເສື້ອ ເຂົາຢູ່ທະຫານເດ້ ເຂົາຂຽນພາສາອັງກິດເນາະ. NOY ນ້ອຍ. ເຂົາຂຽນໝົດຊື່ພັດທະນາຢູ່ ຂຽນເປັນອັງກິດພັດທະນາ. ໂດຍ. ແຕ່ເຮົາເອົາແຕ່ນ້ອຍ ນ້ອຍຊື່ພໍ. ໂດຍ. ເຮັດເຟສ. ພໍ່ຕູ້ນີ້ລາວເກັ່ງຫຼາຍພາສາຢູ່ເດ້ເນາະ ລາວໄດ້ຮຽນມາ. ກໍພໍໄດ້ຢູ່ ອັງກິດກໍພໍເດົາໆໄດ້ ອ່ານໄດ້ໄດ້. ແປກໍຍັງຍາກ ສົມມຸດເຂົາຂຽນໃນສະຫຼັກອັນນີ້ອັນນັ້ນ ເຮົາອ່ານໄດ້. ສະເກີອັນນີ້ອັນນັ້ນ. ພາສາຫວຽດກໍໄດ້ບໍ່? ຫວຽດແຮ່ງໄດ້ຫຼາຍກວ່າອັງກິດເລີຍ. ມັນໄດ້ຫຼາຍເລີຍ. ປາກກໍຍັງໄດ້ ມັນບໍ່ຕາຍດອກ ຄັນໄປເມືອງມັນ ລົງປ່າລົງດົງໄປຮອດບ້ານ. ເວົ້າໄດ້ເລີຍບໍ່? ຊ່ຳກິນເຂົ້າກິນນ້ຳ ພາສາຊາວບ້ານນີ້ໄດ້. ແຕ່ວ່າສັບການເມືອງຂຶ້ນອີ່ຫຼີນີ້ກໍຊິບໍ່ໄດ້. ແປສັບອັນນີ້ນັ້ນ ການເມືອງ ມັນ ຄຳແບບວ່າໄປພໍ້ກັນແລ້ວທັກທາຍນີ້ໄດ້ສະບາຍ. ໄດ້. ຖາມ ເຈົ້າມາແຕ່ໃສ ຂ້ອຍຊື່ແນວໃດ ເຈົ້າຊິໄປໃສ ເທົ່ານັ້ນ. ຮູ້ໝົດ ພໍໄດ້. ກິນເຂົ້າແລ້ວບໍ່ ຢາກເຂົ້າອັນນີ້ນະ. ຖືວ່າໄດ້ເບິດ. ພໍໄດ້ ຖາມຊື່ອັນນີ້ນັ້ນນະ. ຊື້ເຄື່ອງຊື້ຂອງ ອັນນີ້ເມືອງໃດ ອັນນີ້ແຂວງໃດ ສົມມຸດເຮົາໄປ ພໍໄດ້ຢູ່ດອກ. ໂດຍ ໂດຍ. ໃຊ່ ເຂົາໄປຮຽນຫວຽດກໍປີປາຍ ໄປຮຽນວັດທະນະທຳແຕ່ຍັງນ້ອຍໆພຸ້ນ. ເຂົາກຳລັງເລີ່ມສອນຕົວ ກ ຕົວ ຂ ຫວຽດໃຫ້ ຜູ້ທີ່ເພິ່ນຍ້າຍມາວຽງໄຊ. ປີ 73 74 ໄປຫວຽດ 76 ຍ້າຍມາຮຽນຢູ່ວຽງໄຊຕໍ່ ຜູ້ນີ້ 75 ປົດປ່ອຍປະເທດຊາດເດ້ ໝົດທົ່ວປະເທດ ບໍ່ມີຍົນມີຍານ ບໍ່ມີເຊີ ເຂົາສົ່ງມາຮຽນຢູ່ວຽງໄຊຊຳເໜືອນີ້. ນັກຮຽນຂອງກອງທັບ ຄັນຊິເວົ້າແລ້ວ ຮຽນທະຫານ ນັກຮຽນຂອງທະຫານນະ ຄັນເຮົາຮຽນຈົບ ເສັງຈົບຫ້ອງ 10 ເຂົາຕິດຊ້ຳສິບເອກສິບໂທໃຫ້ ແນວນັ້ນ. ນັກຮຽນທະຫານ. ໂດຍ ໂດຍ. ຮຽນຈົບແລ້ວສົ່ງໄປຮຽນໃນຮ້ອຍໃນນັ້ນ. ເອົ້າເນາະ ມີແຕ່ຕິດຕາມເບິ່ງມື້ອື່ນວ່າ ຕິດຕາມເບິ່ງ ຊິມາຮອດຈັ່ງໃດເນາະ. ຜູ້ເປັນນ້ອງນີ້ຄືຊິມາ ອັນນັ້ນແຫຼະ ໃຈຕຶກຕັກຕຶກຕັກແລ້ວມັນຫັ້ນ. ໂອ້ຍ ບໍ່ໄດ້ ບໍ່ໄດ້ ອໍ ມຶງຢ່າໂທມາຫຼາຍ ກູກິນເຂົ້າກິນນ້ຳກໍຮັບແຕ່ສາຍມຶງນີ້ວ່າ. ຍາກ ໂອ້ ກູຄິດຮອດມຶງ ກູຄິດຮອດມຶງ. ອ້າວ ຄິດຮອດກໍຄິດຮອດຕິ ວ່າກູບໍ່ຕາຍງ່າຍດອກ. ປົກກະຕິໄດ໋ ຕູ້ເອີຍ ເພາະວ່າເພິ່ນເປັນຜູ້ຕາມຫາເດ້. ເອີ ມັນແຫຼະເປັນຜູ້ຕາມ ເຮົາຊິຮູ້ສັງ. ຜູ້ຕາມຫາຈັ່ງໃດກໍຄິດຮອດຢູ່ແລ້ວ ຜູ້ຢາກຮູ້ເດ້. ຜູ້ຄິດຮອດເດ້ ເຂົາແຈກເຂົ້າແຈກນ້ຳນະ ເຂົາວ່າອ້າຍຕາຍໄປແລ້ວ. ຕາຍແລ້ວເຂົາຈັ່ງແຈກ. ບໍ່ຍິນຂ່າວ ຍິນຂ່າວ 50 ປາຍປີ. ໂດຍ. 50 ປາຍປີແລ້ວ. ຫາກໍມາເຫັນຂ່າວຕອນຊຸມເຮົາມານີ້ເນາະ. ມາເຫັນແບບຊຸມເຈົ້າເຮັດອັນນີ້ນີ້ ເຂົາເຫັນ ເຂົາຕິດຕາມຄົນທາງອື່ນທາງນັ້ນ. ໂດຍ. ກໍບໍ່ແມ່ນມັນດອກຕິດຕາມ ຜູ້ອື່ນພຸ້ນເຫັນ ມັນບໍ່ເກັ່ງດອກຄົນນັ້ນ. ເຂົາເລົ່າເຂົາໃນນັ້ນ ຄົນໃນບ້ານມັນມີຜູ້ເກັ່ງ. ຄ້າຍໆວ່າໄປເຫັນແຫຼະ ເຈົ້າບອກຊື່ ເອີ ບອກຊື່ ສຽງ ບອກນາມ ຊື່ ບ້ານເກີດເມືອງນອນເນາະ ພໍ່ຊື່ນັ້ນແມ່ຊື່ນີ້ເນາະ. ຖ້າຂ້ອຍບອກຊື່ໃໝ່ແລ້ວເຂົາບໍ່ຮູ້ອີກ ຂ້ອຍເວົ້າຊື່ເກົ່າຄືນອີກ ເຂົານີ້ ເອີຍ ແມ່ຜູ້ນີ້ ພໍ່ຜູ້ນັ້ນ ຜູ້ນັ້ນຕາຍ ຜູ້ນີ້ຕາຍ ຕອນຂ້ອຍຂຶ້ນມາ ໄປນຳພະນັກງານຂົນຂວາຍນີ້ນັ່ງ ໂອ້ຍ ເຂົາຄິດເບິ່ງ ເຂົາພໍ້ແລ້ວ ແມ່ນແລ້ວ. ຕົວນັ້ນແມ່ນ ເຖົ້າອັນໂທມາເມື່ອກີ້ນີ້ກໍ ໂອ້ຍ ລາວວ່າ ກູອອກໄປນຳຫຼັງມຶງ ມຶງໄປກ່ອນ ລາວກໍເປັນທະຫານຄືກັນນີ້ ເອົາເມຍໂຄງເຊໂດນ. ໂດຍ ໂດຍ ໂດຍ. ລາວອອກແລ້ວ. ເອົາ ຢ່າລືມເດ້ວ່າ ຄັນເມືອຮອດບ້ານນີ້ ໂທມາຫາກັນໄດ້ ກັນກໍຢາກມາເບິ່ງໜ້າເບິ່ງຕາໂຕກັນ. ກູກັນກໍຄົນບ້ານດຽວແຫຼະ ແຕ່ວ່າລາວເອົາເມຍບ້ານໃໝ່. ພວກລາວລຸ້ນລາວ ບໍ່ແມ່ນລຸ້ນດຽວດອກ ກໍຊິລຸ້ນອື່ນກັນ ໄຂ່ເປັດໄຂ່ໄກ່ລາວ ອາຍຸລາວກັບເຮົານີ້ ລາວເປັນລຸ້ນນ້ອງຊາຍ. ເຮົາຊິລື່ນປີໜຶ່ງສອງປີ ຫຼືວ່າ 3 ປີແຖວນີ້ແຫຼະ. ໂດຍ. ເຖົ້າອັນນັ້ນຫັ້ນນາ ຂອງລາວຮູ້ເດ້ ຂ້ອຍອອກ ກໍລາວຮູ້ຈັກຄວາມແຫຼະ. ຈັກໂມງນະ? ຊິບ່າຍໂມງແລ້ວເນາະ. ໄປຊະພີ່ນ້ອງ ມີແຕ່ມື້ນີ້ກະຊິຂໍລ່ຳລາໄປພຽງສ່ຳນີ້ກ່ອນເດີຊະພີ່ນ້ອງເນາະ. ພົບເຈີກັນມື້ອື່ນພຸ້ນແຫຼະເນາະ ຫຼືວ່າມື້ຮື ເພາະວ່ານັ້ນອ້າຍນ້ອງລາວມາເຖິງກັນເນາະ. ຊິເປັນຈັ່ງໃດພີ່ນ້ອງເອີຍ ກະດີໃຈນຳທາງນ້ອງຊາຍລາວຊິມາຫາພີ່ນ້ອງເອີຍເນາະ. ທາງນັ້ນທົນບໍ່ໄຫວ ຮອດຄິດເຖິງພໍ່ຕູ້ ແຕ່ພໍ່ຕູ້ກໍເຊີຍໆແລ້ວ ເພາະວ່າ ຊື່ໆຢູ່ ຊື່ໆຢູ່ ເພາະວ່າ ຄົນມັນເຄີຍ ມັນຫ່າງເຫີນເນາະ ເຄີຍຢູ່ຜູ້ດຽວ ຫ່າງເຫີນດົນແລ້ວ. ຈົນເວົ້າງ່າຍຄວາມຄິດບໍ່ມີພີ່ມີນ້ອງແລ້ວເນາະ. ບໍ່ມີ ບໍ່ໄດ້ມີ ຄວາມຄິດນະພີ່ນ້ອງ ມັນກໍຕ່າງກັນ. ມີແຕ່ວ່າຢູ່ນຳລູກນຳເມຍ ຕາຍນຳລູກນຳເມຍຜູ້ສຸດທ້າຍພໍ ຄິດແນວນັ້ນພໍໄດ໋. ໂດຍ. ຄັນສົມມຸດຍັງຢູ່ທະຫານກໍເອົາການຈັດຕັ້ງເປັນທີ່ເພິ່ງແລ້ວ ບໍ່ມີພີ່ມີນ້ອງ ຄິດແນວນັ້ນ. ໂດຍ. ອັນນີ້ອອກແຕ່ທະຫານມາແລ້ວ ເອົາລູກເມຍຜູ້ຢູ່ນຳເຮົາສຸດທ້າຍແລ້ວເປັນທີ່ເພິ່ງ. ບໍ່ໄດ້ຄິດນຳເຂົານີ້ ບໍ່ໄດ້ຄິດ ຫາກໍຮູ້. ໂດຍ ໂດຍ. ມັນເວງໆວາງໆຢູ່. ໄປຊະພີ່ນ້ອງ ສຳລັບຄລິບນີ້ ບ່າວບຸນກໍລ່ຳລາເດີ ພົບເຈີກັນໃໝ່. ຂອບບຸນຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງ. ສະບາຍດີເດີ. ຕິດຕາມເບິ່ງຄົນ ບໍ່ແມ່ນຄົນລົງໂຄກເດ້. ຕູ້ນ້ຳນີ້. ຂອບໃຈຫຼາຍໆ ຂອບໃຈ ຂອບໃຈ.